ໄປອາກັນ ເອົາອາກັນ ເອົາເລີຍກ່ອນ. ເພິ່ນເອົາມາພີມນະ ປະມານສາມໂຕນີ້ແຫຼະ ແຕ່ວ່າເພິ່ນບໍ່ໄດ້ເອົາໂຕຜູ້ມາ ເອົາແຕ່ໂຕແມ່ມາ ແຕ່ວ່າໄດ້ລູກ ໄດ້ລູກເສີຍ ເພາະວ່າໂຕຜູ້ນະເປັນໝູປ່າອີກ ໝູປ່າມາຫາໝູບ້ານ. ຄັນຫຼາຍໆຄົນແບບນີ້ແຫຼະ ຢູ່ປ່າມັນຈຶ່ງມ່ວນ. ອີຫຍັງຍັງບໍ່ມາ ໃຜກໍບໍ່ທັນໄດ້ກິນເຂົ້າທ່ຽງເນາະ. ເຂົ້າປ່າແລ້ວເດ້ ຢາກແຮງ. ໝູໂຕຈ່າຍ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ຊິພາກັນອອກປ່າອີກແລ້ວ ກັບຄອບຄົວເຮົາອອກນຳກັນ. ມື້ນີ້ມີແປດຄົນ ດົນແລ້ວບໍ່ໄດ້ອອກປ່າ. ມື້ນີ້ຊິພາກັນອອກປ່າກັບຄອບຄົວ ຊິພາພໍ່ແມ່ພີ່ນ້ອງໄປເບິ່ງວ່າເຮົາຊິໝານຫຍັງແດ່. ສະບາຍດີຫຼານຈັນມາ. ສະບາຍດີ ຫຼານຈັນມາ ຫຼານພິມ. ສະບາຍດີຫຼານພິມ. ສະບາຍດີ. ເອື້ອຍແມ່ພິມ ແລ້ວກໍເອື້ອຍມອນ ອ້າຍຮຽງ ອ້າຍເດືອນ ແລ້ວກໍບ່າວພານ ເຮົາອອກນຳກັນມື້ນີ້ ແປດຄົນ ແປດຄົນ. ສະບາຍດີ. ເຮືອໃໝ່ເດ້ນີ້ ຫາກະເຮັດແລ້ວ ອອກປ່າຫາກະໄດ້ຂີ່ນີ້ແຫຼະ. ນີ້ ໝູ່ບ້ານຢາກຄືໝູ່ປ່າເລີຍ ເພາະວ່າຢູ່ປ່າຕະຫຼອດ. ຊອດ ຊອດປ່າ. ເຮົາຊິລົງຢູ່ນີ້ແຫຼະ ໃຫ້ອ້າຍເດືອນເພິ່ນໄປສົ່ງເຄື່ອງກ່ອນ ເພາະວ່າຢ້ານລົມແຮງໃນຢູ່ພຸ້ນ ເຮືອກະບໍ່ໃຫຍ່ປານໃດ. ບັດນີ້ກະເພິ່ນກະລ້ຽງຄວາຍແດ່ໃດ໋ ຄົນບ້ານຈັດສັນເພິ່ນມາຢູ່ພີ້ ໃຊ້ຊີວິດຢູ່ນີ້ເລີຍ ຫາກິນແຖວນີ້ ເຮັດໄຮ່ເຮັດສວນ ແລ້ວກະລ້ຽງຄວາຍ ລ້ຽງໝູ. ນອນໃສອ້າຍຮຽງ? ພຸ້ນແຫຼະ ນອນໃຕ້ພຸ້ນແຫຼະ ບໍ່ໄດ້ໄກປານໃດດອກ ເຄື່ອງຄົນທ່ານີ້ ມີແຕ່ເອົາເຄື່ອງໄປໄວ້ແລ້ວກໍຂຶ້ນມາເອົາອີກ ຢ້ານຢູ່ລຸ່ມລົມແຮງ. ຢ້ານລົມແຮງ ເຮືອບໍ່ໃຫຍ່ປານໃດ. ໄປ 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 ໄປ. ເພິ່ນໄປກ່ອນສາມຄົນ ແລ້ວກະເອົາເຄື່ອງໄປໄວ້ ເຮົາຢູ່ພີ້. ຢ້ານນຳເຂົ້າເນາະ ເຮືອນ້ອຍຢ້ານ. ແມ່ນ ລົມກັນເຮືອໃຫຍ່ກະບໍ່ແຮງ ແຕ່ວ່ານີ້ເຮືອນ້ອຍ ເຮົາກໍເລີຍແບບກະຢ້ານແດ່ ເຄື່ອງກະຫຼາຍ ແລ້ວກະໃຫ້ເພິ່ນໄປສົ່ງເຄື່ອງ ໃຫ້ເພິ່ນໄປສົ່ງເຄື່ອງ ໄປໄວ້ເຄື່ອງ ແລ້ວຈັກໜ້ອຍຈັ່ງອ້າຍເດືອນເພິ່ນກະມາເອົາເຮົາອີກ. ມີແຕ່ໂຕຈ່ອຍໆ ເພິ່ນວ່າບໍ່ມີຫຳ ມີແຕ່ໝູຫາກິນເອງ ໝູກະຈ່ອຍ ແບບອາລີກຣວງເລີຍເນາະ ອາລີ. ເຂົາບໍ່ໃຫ້ໄປເນາະແຖວນັ້ນ. ບໍ່ ຟັນບໍ່ ຫຼືແນວໃດ ຄືວ່າຮູ້ວ່າເຮືອນເຂົາແຖວນັ້ນ ມັນມັກຊິມອດເດ້. ມອດບ່ອນນັ້ນເນາະ. ຫຼານກໍຊາມທ່ຽວເດ້ ທ່ຽວໄປທ່ຽວມາ ຜົນສຸດທ້າຍຈັກມອດ ມອດຕະຫຼອດເນາະ. ບ່ອນຈັກເຮົາມອດມື້ກີ້ນີ້ແຫຼະ. ລຸງມື້ນັ້ນນະ ເຖົ້າອັນນີ້ກໍຄືກັນ ອືດ ສຽງຈັກ ຈັກເຮົາບໍ່ເຄີຍມອດ ກໍຍັງມອດ. ຢ້ານເຮືອນເຂົາເນາະ ແຖວນັ້ນ. ມັນເຂົາມີເຮັດເຮືອນເລີຍຢູ່ຫັ້ນ. ໂດຍ. ເຂົາບອກເລີຍບັກເລນາ ຄວາມຝັນຂອງມັນວ່າ ເຂົາວ່າບ່ອນດິນຊາຍອັນແກງຕະຍ່ວງຕອນນັ້ນກໍບໍ່ໃຫ້ໄປເດີ ບ່ອນ ໂດຍ ກົກໄມ້ອາເບືອຍອັນ ບ່ອນອາເບືອຍກອດ ຕອນເຮືອລົ້ມຕອນນັ້ນແຫຼະ ບ່າວເບີຍເພິ່ນກອດຕົ້ນໄມ້ບ່ອນຫັ້ນແຫຼະ ບ່ອນນັ້ນນະເປັນເຮືອນເຂົາເຈົ້າ ເພາະວ່າລູກເອື້ອຍເພິ່ນນີ້ຝັນວ່າເຂົາບອກວ່າບໍ່ໃຫ້ໄປເດີແຖວນັ້ນ ບໍ່ໃຫ້ຂີ່ເຮືອຜ່ານແຖວນັ້ນ ແລະເຮົາຂີ່ເຮືອຜ່ານບ່ອນນັ້ນມື້ກີ້ນີ້ ເຮືອເຮົາກະມອດ ແລະກະລູກເອື້ອຍເພິ່ນນີ້ຂີ່ແຕ່ລະເທື່ອກະມອດຕະຫຼອດ ເພິ່ນເວົ້າ ຄັນວ່າໄປຜິດ ແລະໄປບ່ອນນັ້ນນີ້ມອດ. ເລື່ອງແບບນີ້ກະແລ້ວແຕ່ຄວາມເຊື່ອ ບາງບ່ອນກໍບໍ່ເຊື່ອ ແຕ່ທາງເຮົາກໍຊິເຊື່ອ ຄືເອື້ອຍເພິ່ນເລົ່າໃຫ້ຟັງ ເຮົາກໍເຊື່ອ. ເພິ່ນເວົ້າວ່າບ່ອນຈັກເຮົາມອດມື້ກີ້ນີ້ນະ ລູກເພິ່ນນະເຄີຍຝັນ ຝັນວ່າມີຄົນມາບອກວ່າບໍ່ໃຫ້ຂີ່ເຮືອຜ່ານບ່ອນນັ້ນເດີ ເພາະວ່າມີເຮືອນເຂົາເຈົ້າຢູ່ຫັ້ນ ເຂົາບອກແບບນີ້. ແລະກະພໍດີເຮົາຂີ່ຖືກບ່ອນຫັ້ນມື້ກີ້ນີ້ ແລະຈັກເຮົາກະມອດ. ເພິ່ນເວົ້າວ່າລູກເພິ່ນຂີ່ຖືກບ່ອນຫັ້ນເທື່ອໃດ ແລະກະຊິດັບບ່ອນຫັ້ນເລີຍ ແລະກະຈັກຊິມອດບ່ອນຫັ້ນ ມອດແລ້ວກະຕິດເບິດ ແລ້ວກະໄປຄືເກົ່າ ແຕ່ວ່າບ່ອນຫັ້ນມັນກະຊິມອດຕະຫຼອດ ເພິ່ນເວົ້າ. ສອງອ້າຍນ້ອງ ເພິ່ນລ້ຽງແບ້ເດ້ ແບ້ເພິ່ນກະ ແບ້ ໄກ່ ຄວາຍ ຄວາຍກະມີແຕ່ໂຕໃຫຍ່ຫຼາຍໂຕ ລ້ຽງແບບຫາກິນຕາມທຳມະຊາດເລີຍ. ຄວາຍກະບໍ່ໄດ້ມັດເລີຍ. ໝູຈ່ອຍແຮງ. ເພື່ອນເພິ່ນກະຢູ່ຫັ້ນແຫຼະ ລູກເຕົ້າກະມາຢູ່ນຳເພິ່ນເບິດ. ຢູ່ບ້ານຈັດສັນກະມີເຮືອນ ແຕ່ວ່າເພິ່ນບໍ່ໄດ້ຢູ່ເລີຍ ເພິ່ນມາຢູ່ພີ້ໄດ້ປະມານ 7 ປີແລ້ວ 7-8 ປີແລ້ວ 7 ປີ 8 ປີນີ້ແຫຼະ. ພິມ ໃຫ້ເຈົ້າມາຢູ່ພີ້ຢູ່ໄດ້ບໍ່? ບໍ່ໄດ້. ຢູ່ພີ້ຕະຫຼອດເລີຍໄດ໋. ບໍ່ໄດ້. ຢູ່ນຳເພິ່ນເດ້ ມີໝູ່ຫຼິ້ນນຳຢູ່ ໃສ່ມອງໃສ່ເບັດ ຄັນດົນໆຢູ່ລະໄດ້ເນາະ. ໂດຍ. ສົມມຸດວ່າເດືອນໜຶ່ງຢູ່ມື້ໜຶ່ງ ຄັນວ່າຢູ່ທຸກມື້ເລີຍບໍ່ໄດ້ເນາະ. ແຕ່ວ່າເພິ່ນເຄີຍຢູ່ ພໍ່ແມ່ພາຢູ່ແບບນີ້ ເພິ່ນກໍຢູ່ໄດ້. ຄັນເຮົາບໍ່ເຄີຍກະ ເຮົາກະຄິດຮອດໝູ່ຄູ່ຢູ່ບ້ານ ເພິ່ນກະເຄີຍຢູ່ພີ້ຕະຫຼອດ ແລະກະຢູ່ໄດ້. ສັນຍານກະມີເດ້ພິມຢູ່ພີ້ ຢູ່ບໍ່ໄດ້ຄືເກົ່າ ບໍ່ໄດ້. ບໍ່ມີໄຟຟ້າ. ເກຍກັນເນຍ ກັນອະລິກຣວງມາ ກັນອະລິ. ໝູ່ເພິ່ນນີ້ເພິ່ນວ່າເປັນໝູ່ປ່າເດ້ ເພາະວ່າເພິ່ນມີແຕ່ໂຕແມ່ ເພິ່ນເອົາມາພີ້ ເອົາມາແຕ່ໂຕແມ່ໂຕດຽວນີ້ບໍ ຕອນຈະເອົາມາຕອນນັ້ນ. ກິນໄປເດີ ບໍ່ໄດ້ ກິນໄປອາກັນ ເອົາອາກັນ ເອົາເລີຍກ່ອນ. ເພິ່ນເອົາມາພີ້ນະປະມານສາມໂຕນີ້ແຫຼະ ແຕ່ວ່າເພິ່ນບໍ່ໄດ້ເອົາໂຕຜູ້ມາ ເອົາແຕ່ໂຕແມ່ມາ ແຕ່ວ່າໄດ້ລູກ ໄດ້ລູກເສີຍ ເພາະວ່າໂຕຜູ້ນະເປັນໝູ່ປ່າອີກ ໝູ່ປ່າມາຫາໝູ່ບ້ານ ບາງກິ ຍາມຫາກິອະລິກຣວງ. ເພິ່ນວ່າເພິ່ນເຫັນຢູ່ໝູ່ບ້ານມາຫາໝູ່ປ່າຕອນນັ້ນ ແຕ່ວ່າເພິ່ນກໍບໍ່ໄດ້ຍິງ. ເອີຍ ບໍ່ແມ່ນ ເວົ້າຜິດ ເຫັນໝູ່ປ່າມາຫາໝູ່ບ້ານ ເພາະວ່າໂຕຜູ້ເດ້ໝູ່ປ່າແຫຼະ ເພິ່ນເອົາແຕ່ໝູ່ໂຕແມ່ມາ ແລະກະໄດ້ໂຕລູກ. ເພິ່ນເອົາໝູ່ມາສາມໂຕ ມີແຕ່ໂຕແມ່ ແລະກະໝູ່ປ່າໂຕຜູ້ມາຫາໂຕແມ່ ກໍເລີຍໄດ້ລູກ. ອ້າຍເດືອນມາແລ້ວ. ໄປ ໄປ ເຮືອມອດອີກແລ້ວ. ເມື່ອຍກໍຍ່າງອີກ ກັ້ນຫາຍໃຈ. ຂຶ້ນ ຂຶ້ນ ຂຶ້ນ. ບ່ອນພັກບ່ອນນອນເຮົາ. ລົມເລີ່ມມາແຮງເດ້ ໃຄແຕ່ເຮົາມາຮອດກ່ອນ ເຮົາມາຮອດແລ້ວລົມແຮງກວ່າເກົ່າອີກ. ກັງຫັນລົມ ມາເປັນບາດເປັນບາດລົມ. ອ້າຍເດືອນກັບບ່າວພານເພິ່ນຊິພາກັນໄປໃສ່ມອງ ອ້າຍຮຽງໄປຫາຍິງແລ້ວ. ລົມແຮງ. ຈັກຊິໃຊ້ໄດ້ຫຼືບໍ່ ລົມກະ. ໜຶ້ງເຂົ້າ ເຂົ້າອ້າຍໆເພິ່ນ ອ້າຍຮຽງ ອ້າຍເດືອນບໍ່ທັນໄດ້ມາ ບ່າວພານ. ເຮົາຢູ່ບ່ອນບໍ່ໄດ້ໄປຫາກິນ ລົມກະແຮງ ນ້ອງນາກະຖືມອງນ້ອຍມາຢູ່ ແຕ່ວ່າລົມແຮງ ໃສ່ມອງ ແລະມັນຫຍຸ້ງ ມັນຂາດ ມັນຍາກ. ຄັນໃສ່ຢູ່ຫ້ວຍແຄ່ແນ່ນີ້ ຢູ່ເຊນີ້ ເຮົາບໍ່ໄດ້ນອນຢູ່ຫ້ວຍ ແຖວນີ້ບໍ່ມີຫ້ວຍ. ຂີ້ຝຸ່ນແລ້ວແລ້ວ ຍັງຊ້ອມໆໜ້ອຍໜຶ່ງ. ເຮັດສາກ ເຮົາຊິຕຳໝາກແຕງ ຕຳໝາກແຕງກິນກ່ອນແຫຼະ ອ້າຍເພິ່ນຍັງບໍ່ມາ. ຢາກເຂົ້າ ບໍ່ທັນໄດ້ກິນເຂົ້າທ່ຽງໃຜກະ ຄັນວ່າກິນກະຫຼານຈັນມາກັບຫຼານພິມ. ເຮົາໄປບ້ານເອື້ອຍ ມາແຕ່ບ້ານເອື້ອຍແລ້ວເຮົາກໍອອກປ່າເລີຍ. ກິນເຂົ້າເຊົ້າຢູ່ບ້ານເອື້ອຍ ແລະເຂົ້າທ່ຽງກໍບໍ່ໄດ້ກິນ ມາປ່າເລີຍ. ກິນແຕ່ເຂົ້າເຊົ້າ ກິນແຕ່ເຂົ້າເຊົ້າ ເຂົ້າທ່ຽງບໍ່ໄດ້ກິນ. ພິມກັບຈັນມາກິນແລ້ວບໍ່ເຂົ້າທ່ຽງ? ຍັງ ກິນເຂົ້າເຊົ້າ. ຍັງຄືກັນບໍ່? ກິນແລ້ວ ຫຼານຈັນມາກິນແລ້ວ. ໄດ້ຢູ່ແລ້ວ. ຕຳກັບເປືອກເລີຍຈຶ່ງແຊບ ແບບທຳມະຊາດ ແລ້ວແຕ່ຄວາມມັກ ຜູ້ບໍ່ມັກກະປອກອອກ ເຮົາແຫຼະມັກ. ນີ້ ເອົາເບຍມາໃນພິມກະແລັກ. ចាំກວ້າງເກລນນະ ຈະບານ ຈະບານ. ແຊບບໍ່? ແຊບ ເຄັມໜ້ອຍໜຶ່ງ. ແຊບເດ້ ໄດ້ຍິນສຽງກໍຮູ້ແລ້ວວ່າແຊບ. ຍ້ອນຫຍັງ? ຍ້ອນຢາກເຂົ້າ. ເອົາເລີຍ ຢາກເຂົ້າບໍ່ແຊບກໍວ່າແຊບ. ແຊບ ເຄັມກໍແຊບ. ຊີ້ນເຫື່ອກໍມາ ເຜັດແລ້ວເຮົາກໍຊິຕື່ມໝາກແຕງອີກ ໝາກໜ່ວຍອີກ. ກໜ່ວຍ ໝາກໜຶ່ງ ເຕີມໝາກແຕງອີກ ໝາກໜ່ວຍ ໝາກໜ່ວຍ ອີກໝາກໜ່ວຍ ເຕີມຢູ່ໃນເຂົ້າດອຍອີກໝາກໜ່ວຍ ໝາກ ອ້າຍຮຽງຍັງບໍ່ມາເນາະ ຄົມອ້າຍເດືອນກັບປ້າພານ ຄິດວ່າອ້າຍຮຽງລົງມາ ເຕີມ ຕຳເຕີມອີກ ແຊບ ຂ້ອຍຕຳບໍ່ແຊບ ບໍ່ເປັນ ຕື່ມປາແດກ ຕື່ມເກືອ ເປັງນົວໃສ່ອີກ ເຜັດ ແລ້ວກະບໍ່ຫຼາຍແດ່ ອ້າຍເດືອນກັບປ້າພານເພິ່ນມາ ເພິ່ນກະຢາກເຂົ້າ ຍັງແຕ່ອ້າຍຮຽງບໍ່ທັນໄດ້ມາ. ພາກັນກິນກ່ອນ ກິນປາອ້າຍຮຽງ ມາເດີພີ່ນ້ອງ ກິນເຂົ້ານຳກັນ. ສະບາຍດີ ມາເດີ ກິນເຂົ້ານຳກັນ ມາເດີ ກິນເຂົ້າເດີ. ມື້ນີ້ດີໃຈທີ່ສຸດ ມາເດີທຸກຄົນ ພ້ອມໜ້າພ້ອມຕາ ມາກັບຄອບຄົວໃຫຍ່ ມາກັນຫຼາຍໆຄົນແບບນີ້ແຫຼະ ຢູ່ປ່າມັນຈຶ່ງມ່ວນ. ອ້າຍຮຽງຍັງບໍ່ມາ ໃຜກໍບໍ່ທັນໄດ້ກິນເຂົ້າທ່ຽງເນາະ ຢາກແຮງ ຫຼານຈັນມາຫົວຫຍັງ ຈັ່ງໃດສະມາຊັ້ນລະ ກາຕັງ ຄິດໄວ້ຊື່ໆກໍຫົວລະ ຢ້ານຕົກໄປພຸ້ນ ໄປຮອດນ້ຳເຊ ຈັ່ງຕີລັງກາ ເຄີຍເດ້ເນາະ ອ້າຍເດືອນ ອອກອັນ ອອກ ພວກມັນຕະເບິ່ງໜຶ່ງ ອອກມາຕອນນັ້ນແຫຼະ ຕິບເຂົ້າລົງໜອງ ບໍ່ໄດ້ກິນເຂົ້າຊ້ຳ ເຂົ້າປຽກເບິດ ບໍ່ວ່າແຕ່ເຂົ້າ ອາຫານກໍເບິດເນາະ ປາດຸກ ນ້ຳຍັງບໍ່ພົດ ແມ່ເພິ່ນຕົ້ມກ່ອນ ຕົ້ມນ້ຳກັບປາດຸກ ຕົ້ມນຳກັນ ປາດຸກ ແລ້ວໂດດລົງຄືເກົ່າ ແຕ່ວ່າ ມາເດີ ກິນເຂົ້ານຳກັນ ເອົາອອກເລີຍເດ້ ກິນຕຳໝາກແຕງ ມາຫານ້ຳບໍ່ເຫັນ ກິນເຫຼົ້າ ເສຍດາຍບໍ່ໄດ້ມາເຫຼົ້າ ຄັນວ່ານ້ຳ ຈົນມາໄດ້ກິນເຫຼົ້າແລ້ວມື້ນີ້. ເຜັດ ເວລາກິນເຜັດຢາກນຳແຫຼະ ບໍ່ແມ່ນຕອນນັ້ນເນາະ ລົງກາງຄືນ ຈັ່ງມານອນບໍ່ຫຼັບ ໄດ້ກິນເຫຼົ້າ ນອນບໍ່ຫຼັບ ລຸກຕອນກາງຄືນ ແລ້ວກະຍົກກິນເຫຼົ້າເລີຍ ຄິດວ່າເປັນນ້ຳ. ເອົາມາແລ້ວລະວັງເດີ ເຫຼົ້ານະ ມາຕຸກໜຶ່ງ ເອົາມາບໍ່? ເອົາມາ ອ້າຍຮຽງເພິ່ນໂທຫາ ເພິ່ນມາບໍ່ ອ້າຍເດືອນ? ມາຍິງແຕ່ຫົວແລງ ຈັກໂຕບັງຫຼືວ່າໂຕເຫັນ ໂຕເງິນ ຂຶ້ນໄປເອົາກ່ອນ ມັນຢູ່ໃນຮັງ. ເພິ່ນໂທຫາໃຫ້ໄປຫາເພິ່ນບໍ່? ແມ່ນ ລືມອັນນັ້ນ ລືມເອົາຂຶ້ນຜາ. ເພິ່ນບໍ່ມີຜາເນາະ ຍິງແລ້ວມັນບໍ່ຕົກ ແລ້ວກະໃຫ້ອ້າຍເດືອນກັບບ່າວພານຂຶ້ນໄປຫາເພິ່ນຢູ່ເທິງ. ແຕ່ເພິ່ນພາວນີ້ຄົງມາຮອດແລ້ວ ຄ່ຳແລ້ວເນາະ. ແມ່ນ ລືມຖືຜາ ຍິງບໍ່ຕົກ ແລ້ວກະອ້າຍເດືອນກັບບ່າວພານເພິ່ນກະຊິໄປຫາອ້າຍຮຽງ ສ່ວນເຮົາກະເຮັດບ້ານນອກບ້ານນອນແຫຼະ ບໍ່ໄດ້ຫາກິນ ເຮົາຜູ້ຍິງ. ອ້າຍຮຽງ ບ່າວພານ ອ້າຍເດືອນພາກັນມາແລ້ວ ໄດ້ແມ່ນຫຍັງ? ໂຕຫຍັງເອື້ອຍ? ບາງ ໂຕບາງ ບາງນ້ອຍເນາະ. ເພິ່ນໄດ້ບາງນ້ອຍໂຕໜຶ່ງ ຄິດວ່າໄດ້ບາງໃຫຍ່ ບາງຫຼົວ ເກືອບຊິໄດ້ພານ ເກືອບຊິໄດ້ພານ ແຕ່ບໍ່ໄດ້ ບໍ່ໝານນຳຊົງບ່າວພານແຫຼະ. ນຸ່ງຊົງຜູ້ຍິງ ນຸ່ງຊົງນ້ອງດາ ເພິ່ນບໍ່ໄດ້ຖືຊົງອັນນັ້ນ ເພິ່ນບໍ່ໄດ້ເອົາຊົງຂາຍາວມາ ແລ້ວກະນຸ່ງຊົງນ້ອງດາອີກ ຍິງພານບໍ່ ຍິງພານບໍ່ຖືກ. 100 ແມັດ ບໍ່ຈະທວງບັງເຂົ້າຫຼາມງາມນີ້ເຮີ້ຍ ເຫັນບໍ່? ບໍ່ວ່າບັງເຂົ້າ ອ້າຍເດືອນລະບໍ່ໄດ້ຖືປືນເນາະ ມີແຕ່ບ່າວພານຖື ຍິງບໍ່ຖືກຊ້ຳ. ບໍ່ພາເອົາຮຽງຂຶ້ນ ຟ້າວເນາະ ຄິດວ່າອ້າຍຮຽງຍິງສັດໃຫຍ່ ອ້າຍຮຽງຍິງຫຍັງ? ເຫັນ ເຫັນ. ສະບາຍດີພີ່ນ້ອງ. ບໍ່ຕາຍບໍ່ ຫຼືວ່າແນວໃດ? ຢ້ານບໍ່ຕາຍ ບໍ່ເຫັນເລີຍ ຊື່ມັນເຫັນແຕ່ບໍ່ເຫັນ. ພານນະ ຍິງພານ ບໍ່ໄດ້ ບໍ່ໄດ້ນຳຊົງເລີຍນະນີ້ ເປັນນຸ່ງຊົງເມຍແຫຼະ ບໍ່ໝານເນາະ ປ່ຽນ ປ່ຽນ ບໍ່ຕ້ອງນຸ່ງຊົງເລີຍ ຈຶ່ງໄດ້ ນຸ່ງຊົງເລີຍບັດນີ້ ນຸ່ງຊົງຂາສັ້ນ. ປີ້ງໄວ້ກິນມື້ອື່ນອີກ ໃຜກະພາກັນກິນອີ່ມແລ້ວ ຍັງແຕ່ອ້າຍຮຽງບໍ່ທັນອີ່ມ ເພິ່ນກະຖ້າກິນຕຳໝາກແຕງ ເອື້ອຍມອນເພິ່ນກຳລັງຕຳໝາກແຕງ ແລ້ວກະພາກັນນອນ. ປີ້ງໄວ້ໃຫ້ສຸກແລ້ວຈັ່ງນອນ. ຫຼານພິມຍັງບໍ່ຢາກນອນບໍ? ບໍ່. ນອນບໍ່ຫຼັບ. ຈັກໂມງແລ້ວເຈົ້າວ່າດຽວນີ້? 9 ໂມງແລ້ວເດ້. ອີກ 2 ປີກໍເປັນບ່າວແລ້ວ. ເອື້ອຍແມ່ພິມກຽມໂລດຂະດອງ. ບໍ່ມີ. ບໍ່ມີ ໃຫ້ພິມຫາເງິນແຕກເອງເນາະ. ຫາໄດ້ບໍ່ພິມ? ເອົາແຕ່ແບ້ໂຕໜຶ່ງກໍພໍພິມ. ບໍ່ມີເງິນໃຫ້ພິມໄປຢູ່ນຳລາວ. ໄກ່ຕາບອດໂຕໜຶ່ງເນາະພິມ. ໝູໂຕຈາຍ. ຟັງໄວ້ໂລດເດີຜູ້ສາວ ຖ້າໃຜຊິມັກຫຼານພິມ ໝູຈອຍໂຕໜຶ່ງ ໄກ່ຕາບອດໂຕໜຶ່ງ ແລ້ວກໍແບ້ໂຕໜຶ່ງ ສ່ຳນີ້ແຫຼະ ພໍ່ແມ່ມີໃຫ້ແຕ່ງລູກໃພ້. ບໍ່ມີເງິນ. ນີ້ແຫຼະບ່ອນນອນເຮົາ ນ້ອງດາ ບ່າວພານ ຫຼານຈັນມາ ນອນນຳກັນສາມຄົນ ນອນໃນເຕັນນີ້ແຫຼະ ແລະກະຫຼານພິມ ອ້າຍເດືອນ ແມ່ເພິ່ນສາມຄົນກະນອນນຳກັນສາມຄົນ ເພິ່ນກະນີ້ເຕັນເພິ່ນ ອ້າຍຮຽງກັບເອື້ອຍມອນເພິ່ນກະນອນໃນເຕັນເຮົາສາມຄົນ ອ້າຍເດືອນສາມຄົນ ເພິ່ນໄດ້ສອງຄົນ ເພາະວ່າເຮົາມີແຕ່ແປດຄົນ. ບັດນີ້ກໍຊິພາກັນພັກຜ່ອນ ພາກັນນອນ. ໜາວ ລົມແຮງ ນອນຢູ່ນີ້ ຢູ່ເຊແຫຼະ ລົມແຮງ ແລ້ວກໍໜາວອີກມື້ນີ້ ກະຊິນອນພັກຜ່ອນ. ສຳລັບວິດີໂອນີ້ນ້ອງດາກໍຊິຂໍຈົບໄວ້ພຽງສ່ຳນີ້ກ່ອນ. ຈັ່ງໃດກໍຝາກເປັນກຳລັງໃຈໃຫ້ນ້ອງດາແດ່ເດີພໍ່ແມ່ພີ່ນ້ອງ. ຖ້າຍອດວິວຂຶ້ນກໍຊິອອກປ່າອີກ ຖ້າຍອດວິວຕົກກໍບໍ່ຮູ້ວ່າຊິໄປທາງໃດ. ຖ້າຕິດຕາມຕໍ່ໄປ. ສຳລັບຄລິບນີ້ສະບາຍດີ ບາຍບາຍ.